ສວນສັດບ້ານເກິນ ໄດ້ເປີດນຳໃຊ້ໃນປີ 1994. ຕໍ່ມາໃນປີ 2002 ສວນສັດແຫ່ງນີ້ໄດ້ປ່ຽນຊື່ມາເປັນສວນສັດລາວ. ປັດຈຸບັນແມ່ນມີສັດຫຼາກຫຼາຍສາຍພັນ ເຊິ່ງໄດ້ແກ່ ກວາງ, ຟານ, ໝູປ່າ, ໝີ, ຊ້າງ, ລີງ, ຂ່າງ, ຂາແດງ, ນົກເຂົາ, ນົກແຂກ, ເຕົ່າ, ນົກຍູງ, ໄກ່ປ່າ, ໄກ່ຂວາ, ນົກຂຽນ, ເສືອ, ຊ້າງ, ງູ, ເໝັ້ນ, ເຫງັນ, ແຂ້, ເຕົ່າ ແລະ ສັດອື່ນໆຢ່າງຫຼວງຫຼາຍ, ເຊິ່ງລວມແລ້ວມີສັດ 80 ກວ່າຊະນິດ, ລວມທັງໝົດເກືອບຮອດພັນໂຕ. ໃນນີ້ຫຼາຍກວ່າໝູ່ແມ່ນກວາງ ແລະ ແຂ້. ນອກຈາກນີ້ຍັງມີຕົ້ນໄມ້ທີ່ເກີດຂຶ້ນຢູ່ຕາມທຳມະຊາດອີກເຊັ່ນ ຕົ້ນດູ່, ຕົ້ນຕີນເປັດ, ຕົ້ນຂະຍອມ, ຕົ້ນແຕ້ຂ່າ, ຕົ້ນແຄນ, ຕົ້ນບົກ, ຕົ້ນບາກ, ຕົ້ນຕະແບງ, ຕົ້ນຕິ້ວ ແລະ ພັນໄມ້ຊະນິດອື່ນໆອີກ. ບັນຍາກາດພາຍໃນສວນສັດແຫ່ງນີ້ ມີຄວາມຊຸ່ມເຢັນເປັນພິເສດ, ຄ້າຍຄືກັບວ່າໄດ້ເຂົ້າໄປຍ່າງໃນປ່າທີ່ເຕັມໄປດ້ວຍຝູງສັດ, ເພາະສວນສັດລາວໄດ້ຈັດສະຖານທີ່ທີ່ຄ້າຍຄືກັນກັບທຳມະຊາດທີ່ສຸດ, ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມັກມາທ່ຽວຊົມທີ່ນີ້. ເຖິງວ່າຈະເຄີຍມາແລ້ວກໍຕາມ, ແຕ່ກໍຍັງຢາກຈະມາອີກເລື້ອຍໆ. ເຈົ້າ ກະອັນນີ້ເນາະ ກະຂໍຂອບມົກຂອບໃຈເນາະ ມາຍັງທີມງານທາງທີວີລາວ ແລ້ວກະທາງພໍ່ແມ່ປະຊາຊົນ ບັນດານັກທ່ອງທ່ຽວເນາະ ທັງພາຍໃນ ແລ້ວກະຕ່າງປະເທດ ທີ່ໃຫ້ການຊ່ວຍເຫຼືອສະໜັບສະໜູນການມາທ່ຽວຊົມສວນສັດເຮົາເນາະ ແລ້ວກະຂ້າພະເຈົ້າເນາະ ເປັນຕົວແທນເນາະ ສວນສັດລາວນີ້ຈຶ່ງຂໍເຊີນຊວນໃຫ້ພໍ່ແມ່ປະຊາຊົນເນາະ ໃຫ້ມາທ່ຽວສວນສັດລາວໃຫ້ຫຼາຍໆ ເພາະວ່າການມາທ່ຽວສວນສັດກໍຖືເປັນການລ້ຽງເກືອສັດໄປໃນໂຕເນາະ ທີ່ວ່າເງິນທີ່ເຮົາເກັບໄດ້ຈາກຄ່າບັດຜ່ານປະຕູຫັ້ນ ພວກເຮົາກໍໄດ້ເອົາໄປເປັນການຊື້ອາຫານມາໃຫ້ສັດ ຖືວ່າເປັນການທຳບຸນໄປຢ່າງໜຶ່ງເນາະ. ອັນນີ້ກະແຂກທີ່ເຂົ້າມາທ່ຽວຊົມແລ້ວເນາະ ຖ້າວ່າ ໂອ້ ມີຫຍັງທີ່ວ່າຢາກຊີ້ແນະເນາະ ກ່ຽວກັບສວນສັດຂອງພວກເຮົາ ຫຼືວ່າມີຫຍັງກະສາມາດມາໂອ້ລົມທາງພວກເຮົາໄດ້ເນາະ ວ່າມີຫຍັງທີ່ຈະຕ້ອງການໃຫ້ສວນສັດເຮົານີ້ປັບປຸງ ຫຼືວ່າພັດທະນາຂຶ້ນໃນດ້ານໃດ ສັງຄົມຕ້ອງການດ້ານໃດ ກະພວກເຮົາກະຍອມຮັບຄຳຕິຊົມຕົວນັ້ນ ເພື່ອຈະໄດ້ມາປັບປຸງ ແລ້ວກະແກ້ໄຂໃຫ້ສວນສັດເຮົານີ້ພັດທະນາຂຶ້ນໄປເລື້ອຍໆ. ເຈົ້າ ສວນສັດລາວເນາະ ຕັ້ງຢູ່ບ້ານນາໝາກ ເມືອງທຸລະຄົມ ແຂວງວຽງຈັນ ຖືວ່າຫ່າງຈາກນະຄອນຫຼວງວຽງຈັນມານີ້ກະປະມານ 65 ກິໂລແມັດ ກະຖືວ່າກະບໍ່ໄກ ແລະກະບໍ່ໃກ້ ສຳລັບຄົນທີ່ຈະມາທ່ຽວ. ແລ້ວເບີໂທຕິດຕໍ່ສວນສັດນັ້ນເນາະ ກໍຄື 023 241 015 ແລະເບີຕົວແທນທາງຫ້ອງການວຽງຈັນເນາະ ກໍ 021 216 344 ຕິດຕໍ່ໄດ້ໃນໂມງລັດຖະການ. ເຈົ້າ ຂໍຂອບໃຈ. ສວນສັດລາວ ນັບວ່າເປັນສວນສັດແຫ່ງທຳອິດຂອງລາວ ທີ່ໄດ້ຮວບຮວມເອົາສັດທັງພາຍໃນທ້ອງຖິ່ນຂອງລາວ ມາໄວ້ເພື່ອໃຫ້ຄົນລຸ້ນຫຼັງໄດ້ຄົ້ນຄວ້າສຶກສາ ແລະ ສຳຜັດກັບສັດໂຕເປັນໆ, ທັງເປັນການອະນຸລັກພັນສັດ, ພັນພືດໄວ້ ເພື່ອບໍ່ໃຫ້ສູນພັນ, ເປັນບ່ອນທີ່ໃຊ້ສຳລັບພັກຜ່ອນຢ່ອນໃຈ, ແລະ ໄດ້ໃກ້ຊິດກັບທຳມະຊາດທີ່ສຸດ. ສວນສັດລາວຈຶ່ງເປັນເອກະລັກ ແລະ ຄວາມພາກພູມໃຈຂອງຄົນລາວ.